ອ້າວ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງເບວ Channel ເດີພີ່ນ້ອງເດີເນາະ. ພໍດີວ່າມາເປີດຄລິບ ຖ່າຍຄລິບແທນນ້ອງເພິ່ນພີ່ນ້ອງມື້ນີ້ເນາະ ວ່າທາງນ້ອງເບວເພິ່ນຢູ່ເຮືອນ ເພິ່ນບໍ່ວ່າງພີ່ນ້ອງເນາະ. ມື້ນີ້ນ້ອງບັດໄຊກໍບໍ່ໄດ້ໄປວຽກເບິດມື້ພີ່ນ້ອງເອີຍ. ພໍດີວ່າເນື່ອງຈາກວ່າທາງແມ່ເນາະ ທາງແມ່ນ້ອງບັດໄຊເພິ່ນໄປໂຮງໝໍພີ່ນ້ອງເນາະ ໄປກວດຢູ່ມຸກດາຫານພີ່ນ້ອງເອີຍ. ໄປກວດນັ້ນ ທີແລກເພິ່ນໄປແລ້ວ ຫວ່າງວັນທີຫຍັງ ຫວ່າງສີ່ຫ້າມື້ຄືນຫຼັງນີ້ນະພີ່ນ້ອງ ເພິ່ນໄປກວດແລ້ວເທື່ອໜຶ່ງຢູ່ມຸກ ແລ້ວບັດນີ້ໝໍເພິ່ນວ່າ ມັນແບບວ່າຄ້າຍໆແບບມີຖົງນ້ຳເນາະ ມີຖົງນ້ຳຢູ່ໃນມົດລູກຫັ້ນແຫຼະ ຄ້າຍໆວ່າມັນເປັນມາອີກພີ່ນ້ອງເອີຍ. ເພາະວ່າທາງແມ່ນ້ອງບັດໄຊຫັ້ນເພິ່ນ ຄືນ້ອງບັດໄຊເຄີຍເລົ່າພີ່ນ້ອງເນາະ ເພິ່ນເຄີຍຍົກມົດລູກອອກແລ້ວພີ່ນ້ອງເນາະ ຜ່າຕັດກ້ອນເບົ້າວ່າຊັ້ນຊະ ສອງເທື່ອແລ້ວຜ່າຕັດກ້ອນເບົ້າຫັ້ນ. ແລ້ວບັດນີ້ເພິ່ນໄປກວດມາແຕ່ໄທ ມາແຕ່ມຸກຫັ້ນແຫຼະພີ່ນ້ອງເນາະ ແລ້ວເພິ່ນໄປກວດຢູ່ບ້ານອີກ ກວດຢູ່ລາວນີ້ນະພີ່ນ້ອງເນາະ ຢູ່ຄລີນິກ ເພິ່ນກໍວ່າເຫັນຄືກັນພີ່ນ້ອງເອີຍ ເປັນຄືກັນ ມັນມີແບບຄ້າຍໆເປັນຖົງນ້ຳພີ່ນ້ອງເນາະ ຄ້າຍໆເປັນຖົງນ້ຳພີ່ນ້ອງເອີຍ. ແລ້ວກະແມ່ລາວກະຄາໃຈ ເພິ່ນກໍເລີຍວ່າໄປກວດອີກມື້ນີ້ພີ່ນ້ອງເນາະ. ຫຼັງຈາກທີ່ວ່າມື້ຄືນນີ້ກໍໄປສູ່ຂໍເມຍໃຫ້ນ້ອງບັດໄຊກໍວ່າໄດ້ພີ່ນ້ອງເນາະ ໄປ ບໍ່ແມ່ນໄປສູ່ຂໍດອກ ໄປທາບທາມ ໄປຖາມເບິ່ງຄ່າດົງຄ່າດອງ ໄປລົມກັນຄຸຍກັນຫັ້ນແຫຼະພີ່ນ້ອງເນາະ. ຫຼາຍຄົນກໍຄືຊິຮູ້ແລ້ວພີ່ນ້ອງເອີຍ ແຕ່ວ່າມັນກະ ຊັ້ນໃດ ດຽວນ້ອງບັດໄຊຍັງຊິມາສະຫຼຸບໃຫ້ FC ຟັງອີກເທື່ອໜຶ່ງພີ່ນ້ອງເນາະ. ດຽວມື້ຢູ່ກັບນ້ອງເບວເພິ່ນກ່ອນພີ່ນ້ອງ ເພາະມື້ນີ້ທີແລກວ່າຊິມາສະຫຼຸບໃຫ້ FC ຟັງມື້ນີ້ ແຕ່ວ່ານ້ອງເບວເພິ່ນບໍ່ວ່າງພີ່ນ້ອງເນາະ. ກະມີເລື່ອງບໍ່ເຂົ້າໃຈກັນແດ່ພີ່ນ້ອງເລັກນ້ອຍເນາະ ກະເລື່ອງອັນນີ້ແຫຼະ ເລື່ອງເງິນເລື່ອງຄຳນີ້ແຫຼະພີ່ນ້ອງເນາະ. ທາງນ້ອງເບວເພິ່ນມື້ຄືນເພິ່ນບໍ່ເຂົ້າໃຈພີ່ນ້ອງເອີຍ ແບບວ່າຊິວ່າອະທິບາຍແນວໃດພີ່ນ້ອງເນາະ. ເງິນທີ່ວ່າໄປຫຍັງສູ່ຂໍ ໄປປົງໄປໝັ້ນຫັ້ນນະພີ່ນ້ອງ ເພິ່ນເອີ້ນຫາ ທີແລກຫາ ທາງຝ່າຍເຈົ້າຍິງເພິ່ນຂໍມາເທົ່າໃດພີ່ນ້ອງເນາະ 10 ລ້ານບໍ 10 ລ້ານບໍ ແລ້ວບັດນີ້ທາງລຸງນ້ອງບັດໄຊເພິ່ນໄດ້ຕໍ່ຂຶ້ນບໍ ຄືຄວາມໝາຍວ່າຕໍ່ຂຶ້ນນີ້ ນ້ອງບັດໄຊກໍບໍ່ເຂົ້າໃຈວ່າແບບໃດ ແບບວ່າຕໍ່ຂຶ້ນຕໍ່ລົງຫັ້ນນະພີ່ນ້ອງເນາະ ເພິ່ນເອີ້ນກັນ. ແລະນ້ອງເບວເພິ່ນຄິດວ່າ 5 ລ້ານແບບນີ້ນະ ລຸງນ້ອງບັດໄຊໄດ້ຕໍ່ 5 ລ້ານພີ່ນ້ອງເນາະ ມື້ທີ່ວ່າຊິໄປປົງໄປໝັ້ນໄວ້ຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າເຮົາກໍຍັງບໍ່ຮູ້ວ່າຊິເຮັດແບບໃດພີ່ນ້ອງເນາະ ເພາະວ່ານ້ອງບັດໄຊກະປຶກສາກັບຄອບຄົວຢູ່ພີ່ນ້ອງເນາະ ເພາະວ່າຖ້າຫາກວ່າຫາເງິນຫາຄຳໄດ້ພີ່ນ້ອງເນາະ ຫາໄດ້ກ່ອນ ໃນໃຈນ້ອງບັດໄຊຫາ ໃນໃຈນ້ອງບັດໄຊຫາ ຢາກເຮັດງານ ຢາກຈັດງານບາດດຽວເລີຍພີ່ນ້ອງເນາະ ຢາກຈັດງານບາດດຽວໃຫ້ມັນຈົບເລີຍ ເວົ້າງ່າຍໆຄືຖ້າແຕ່ງບາດດຽວ ບໍ່ຕ້ອງໄປເຮັດງານຂໍງານໝັ້ນຈັ່ງຊັ້ນຈັ່ງຊີ້ ມັນຊິຫຍຸ້ງຍາກຫັ້ນນະພີ່ນ້ອງເອີຍ. ເພາະວ່າຄັນເຮົາເຮັດຫຼາຍຂັ້ນຕອນມັນກະຊິເມື່ອຍ ເມື່ອຍໃຜ ເມື່ອຍທາງຄອບຄົວນ້ອງເບວເພິ່ນຫັ້ນແຫຼະພີ່ນ້ອງເນາະ ເພາະວ່າຄັນຈັດຫຼາຍເທື່ອເນາະພີ່ນ້ອງເນາະ ມັນກະຊິເມື່ອຍວ່າຊັ້ນຊະ ຜູກຄໍຕໍ່ແຂນຈັ່ງຊັ້ນຈັ່ງຊີ້ ລ້າງຖ້ວຍລ້າງບ່ວງ ຈັດງານເມື່ອຍເດ້ພີ່ນ້ອງ ຈັດງານ. ຄືມື້ວານນີ້ກໍບໍ່ໄດ້ເນາະ ເບິດໜ້ອຍເດ້ ເບິດແມ່ນ 2-3 ລ້ານພຸ້ນບໍພີ່ນ້ອງເອີຍ ສະເພາະຊື້ຂອງຢູ່ຂອງກິນມາເຮັດມື້ວານນີ້ຫັ້ນນະພີ່ນ້ອງເອີຍ. ເອົາ ດຽວຈັ່ງວ່າກັນເລື່ອງໂຕນັ້ນພີ່ນ້ອງເນາະ ເອົາເລື່ອງນີ້ກ່ອນ ແມ່ນ້ອງບັດໄຊນີ້ແຫຼະ ເພິ່ນໄປຜ່າຕັດ ໄປກວດພີ່ນ້ອງເນາະ ແລ້ວບັດນີ້ກໍຖ້າຟັງເບິ່ງຄຳຕອບມື້ແລງພີ່ນ້ອງເອີຍ ວ່າຊິເປັນແນວໃດ. ນ້ອງບັດໄຊກໍພາວະນາ າວະນາບໍ່ໃຫ້ໄດ້ຜ່າຕັດ ຂໍໃຫ້ເປັນໂລກທີ່ໃຫ້ມັນຮັກສາໄດ້ ໃຫ້ມັນກິນຢາແລ້ວເຊົາ. ຄັນວ່າຜ່າຕັດອີກເທື່ອນີ້ນີ້ ມີສິດ ມີຄວາມສ່ຽງ ວ່າມີສິດ ມີຄວາມສ່ຽງສູງ ໝໍເພິ່ນວ່າ ມີຄວາມສ່ຽງສູງແບບໃດ? ມີຄວາມສ່ຽງສູງຕໍ່ການເປັນມະເຮັງ ເພິ່ນວ່າ ພີ່ນ້ອງເນາະ. ເພາະວ່າແມ່ນ້ອງປາໄຊນີ້ປາດສອງເທື່ອແລ້ວ ຄະແນນປາດອີກເທື່ອນີ້ເປັນເທື່ອທີສາມ ພີ່ນ້ອງເນາະ. ຄົນເຮົາເກີດມາຊາດໜຶ່ງເກີດປາດສາມສີ່ເທື່ອ ໂອ້ ພີ່ນ້ອງເອີຍ. ນ້ອງປາໄຊກະອີ່ຕົນແມ່ຢູ່ ພີ່ນ້ອງເອີຍ. ຊ່ວງນີ້ກະນີ້ແຫຼະ ພີ່ນ້ອງ ກໍຊິວ່າ ຖ້າຟັງເບິ່ງເລື່ອງງານແຕ່ງ ງານໝັ້ນກໍໄດ້ ກໍຄິດຫຼາຍຢູ່ ພີ່ນ້ອງເນາະ. ນ້ອງປາໄຊຊ່ວງນີ້ກໍໄດ້ ເພາະວ່າມັນຫຼາຍຢ່າງຫຼາຍແນວ. ຖາມວ່າເມຍກໍຢາກເຮັດໃຫ້ມັນແລ້ວບໍ່ ກໍຢາກເຮັດໃຫ້ມັນຈົບໆໄປຫັ້ນແຫຼະ ພີ່ນ້ອງ ມັນຈັ່ງບໍ່ຍາກເນາະ. ແຕ່ວ່າສົມມຸດວ່າໄດ້ປາດແມ່ ແມ່ໄດ້ໄປຜ່າຕັດນີ້ ຜ່າຕັດຢູ່ລາວກໍບໍ່ໄດ້ອີກເດ້ ພີ່ນ້ອງເນາະ. ເພິ່ນຕ້ອງໄດ້ໃຫ້ໄປຜ່າຕັດຢູ່ມຸກ ໄດ້ຍິນມາຄ່າວໆ ຕ້ອງໄດ້ໄປຜ່າຕັດຢູ່ມຸກຢ່າງດຽວ ພີ່ນ້ອງເອີຍ. ຄິດວ່າບໍ່ຕ່ຳແຫຼະ 50,000 ບາດ 500,000 ບາດ ຖ້າຫາກວ່າໄດ້ໄປຜ່າຕັດເທື່ອນີ້. ມັນກໍເລີຍຫຼາຍໆສິ່ງຫຼາຍຢ່າງ ພີ່ນ້ອງເນາະ. ເບິ່ງ ຄືແບບນີ້ ພີ່ນ້ອງເອີຍ ຄືກຳແພງ ອັນນີ້ກະທີ່ດິນໃໝ່ຫັ້ນແຫຼະເນາະ ພີ່ນ້ອງເນາະ. ກໍຍັງບໍ່ທັນແລ້ວ ພີ່ນ້ອງເອີຍ ເພາະວ່າຊິວ່າໂຈະກໍວ່າແມ່ນ ພີ່ນ້ອງເນາະ ບໍ່ໄດ້ຄ່ອຍເຮັດເຕັມທີ່ ເພາະວ່າແມ່ເພິ່ນອາການບໍ່ແຂງແຮງ ພໍກໍ່ເພິ່ນເລັກນ້ອຍ ພີ່ນ້ອງເນາະ ພໍກໍ່ໄປ ເພາະວ່າເຮົາຕ້ອງໄດ້ກໍ່ກຳແພງແບບນີ້ກ່ອນ ພີ່ນ້ອງເນາະ ກໍ່ກຳແພງຂຶ້ນ ເພາະວ່າກັບເຈົ້າຂອງດິນເພິ່ນນະ ພີ່ນ້ອງເນາະ ເພາະວ່າດິນພາກພຸ້ນໄປແລ້ວບໍ່ແມ່ນຂອງແມ່ນ້ອງປາໄຊແລ້ວ ມີແຕ່ຂ້າງນີ້ຂອງແມ່ນ້ອງປາໄຊ ຂ້າງຕົວກໍ່ນີ້ສຸດກຳແພງຕົວນັ້ນ ພີ່ນ້ອງເນາະ. ທີແລກກໍວາງແຜນຢາກຖົມດິນຖົມຫຍັງໄວ້ ພີ່ນ້ອງເນາະ ເພາະວ່າມັນຊິຮອດໜ້າຝົນແລ້ວ ຢ້ານຝົນບໍ່ຕົກປີນີ້ ເພາະວ່າຖ້າຫາກວ່າຢູ່ດີມີແຮງ ຄອບຄົວບໍ່ເປັນຫຍັງ ພີ່ນ້ອງເນາະ ປີໜ້າປີໃນ ວິດຍາມຝົນພຸ້ນແຫຼະ ເດືອນ 11 12 ບໍ ຫຼືວ່າປີໜ້າພຸ້ນແຫຼະ 2027 ພຸ້ນແຫຼະ ພີ່ນ້ອງເນາະ ຊິຫາມື້ງາມຍາມດີແລ້ວຊື້ເສົາມາຕັ້ງ ພີ່ນ້ອງເອີຍ. ວາງແຜນກັນໄວ້ກັບແມ່ ວ່າທີແລກວ່າຊິຊື້ລົດຊື້ລາງຫັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວບັດນີ້ພົດແມ່ພົດມາເປັນອັນນີ້ໃສ່ອີກ ໂອ້ຍ ວ່ານ້ອງປາໄຊກະຄຶດໜັກ ພີ່ນ້ອງເນາະ. ບໍ່ແມ່ນຫຍັງດອກ ເລື່ອງເງິນເລື່ອງຄຳນີ້ ຖາມວ່າມັນພໍມີບໍ່ ກະພໍມີ ພີ່ນ້ອງເນາະ ແຕ່ວ່າເປັນເງິນກະເງິນແມ່ຫັ້ນແຫຼະ ພີ່ນ້ອງເນາະ. ຄືນ້ອງປາໄຊນີ້ກະພໍມີ ແຕ່ວ່າບໍ່ຫຼາຍ ພີ່ນ້ອງເອີຍເນາະ. ນີ້ ຕົວນີ້ກະເປັນວິດຫັ້ນແຫຼະເນາະ ຂຸມວິດວ່າຊັ້ນຊະ ທີ່ພໍ່ນ້ອງປາໄຊເພິ່ນກໍ່ ພີ່ນ້ອງເນາະ. ເພິ່ນເຮັດຄັກເລີຍນະ ເວົ້າງ່າຍໆ ກະແບບຖາວອນເລີຍ ແໜ້ນໜາຖາວອນ ກໍ່ດິນຈີ່ສອງກ້ອນ ພີ່ນ້ອງເອີຍເນາະ. ແຕ່ນີ້ຍັງເບິດເປັນເທົ່າໃດລ້ານແຫຼະ ພີ່ນ້ອງເອີຍ. ນີ້ແຫຼະ ພີ່ນ້ອງເນາະ ຖ້າຫາກວ່າຢູ່ດີມີແຮງກະຊິຖົມດິນ ພີ່ນ້ອງເອີຍ. ຟັງເບິ່ງ ພາວະນາມື້ແລງນີ້ແຫຼະ ຖ້າແມ່ມາ ພີ່ນ້ອງເນາະ. ນ້ອງປາໄຊກະຊິວ່າແນວໃດ ພີ່ນ້ອງເອີຍ ລຸ້ນວ່າຊັ້ນຊະ ລຸ້ນຢູ່ ພີ່ນ້ອງເອີຍ. ບໍ່ຈັກຢາກຖົມດິນ ບໍ່ຈັກຢາກໄປແຕ່ງເມຍ ບໍ່ຈັກຢາກຮັກສາແມ່ ພີ່ນ້ອງເອີຍ. ຖ້າຫາກວ່າຄົນຢູ່ດີມີແຮງ ຄອບຄົວຢູ່ດີມີແຮງ ກໍບໍ່ຄຶດຫຼາຍດອກ ພີ່ນ້ອງເນາະ. ແຕ່ວ່າອັນນີ້ພົດ ເວົ້າງ່າຍໆ ກັບແມ່ນ້ອງປາໄຊນີ້ກໍສ່ຳເສົາຫຼັກເນາະ ພີ່ນ້ອງເນາະ ຜູ້ທີ່ແບກພາລະທຸກຢ່າງເລີຍແຫຼະເນາະ. ຖ້າຫາກວ່າແມ່ເປັນຫຍັງໄປນີ້ ໂອ້ຍ ພີ່ນ້ອງເອີຍ ບໍ່ຢາກຊິເວົ້າ. ເພາະວ່າຫຼັກໆນີ້ຄືແມ່ນ້ອງປາໄຊນີ້ເພິ່ນເປັນຜູ້ເຮັດຢູ່ເຮັດກິນ ແລ້ວກະຄ້າຂາຍນີ້ກະແມ່ຜູ້ເປັນຄຸມຮ້ານ ເປັນຄົນຄຸມ ພີ່ນ້ອງ. ຄັນແນວວ່າພໍ່ເຮັດຜູ້ດຽວກະເຮັດບໍ່ໄດ້ອີກ ຄັນແນວວ່າພໍ່ເຮັດກັບນ້ອງປາໄຊນີ້ໄດ້ບໍ່ ກະໄດ້ຢູ່ ແຕ່ກະຊິບໍ່ສ່ຳແມ່ ພີ່ນ້ອງເນາະ. ເພາະວ່າເຮັດຢູ່ເຮັດກິນ ເກືອບປີ້ງປາດອກປາດຸກນັ້ນນີ້ ກະມີແຕ່ແມ່ຫຼັກໆກະໄດ້. ກະຈັ່ງວ່າຄິດຫຼາຍ ພີ່ນ້ອງເນາະ. ຫາກວ່າຄົນຢູ່ດີມີແຮງນີ້ ໂອ້ຍ ສ່ຳວ່ານັ້ນນີ້ນີ້ກະ ເຮົາກະຄ່ອຍເກັບຄ່ອຍຫາໄປຫັ້ນນະ ພີ່ນ້ອງເນາະ. ສົມມຸດວ່າແມ່ໄດ້ໄປຜ່າຕັດອີກນີ້ ຮ້ານນີ້ກະຊິໄດ້ປິດອີກ ມັນຊິບໍ່ມີລາຍໄດ້ເຂົ້າມາ ມີແຕ່ຊິລາຍຈ່າຍອອກອີກ ພີ່ນ້ອງເອີຍເນາະ. ເລື່ອງເຮືອນເລື່ອງຊານເຮົາກະຊິໄດ້ໂຈະອີກຫັ້ນນະ ພີ່ນ້ອງເອີຍ. ເພາະວ່າຢາກເຮັດໃຫ້ຖົມໄວ້ ກະບໍ່ຮູ້ວ່າຊິໄດ້ຮອດໃສ ພີ່ນ້ອງເນາະ. ເພາະວ່າເຊົ່າຮ້ານເພິ່ນກະແພ ປັນປີເປັນປີ. ຄືວ່າເຮົາເຮັດແລ້ວໄວ ເຮົາກໍບໍ່ໄດ້ເຊົ່າຮ້ານເຊົ່າຫຍັງເພິ່ນ ເຮົາກໍຊິມີເງິນເກັບກວ່ານີ້ພີ່ນ້ອງເນາະ. ໄປພີ່ນ້ອງເອີຍ ເວົ້າຫຼາຍກະບັນຍາຍໃຫ້ເອັຟຊີຟັງແດ່ພີ່ນ້ອງເນາະ. ດຽວໄປລ້າງຖ້ວຍກ່ອນ ມື້ນີ້ພີ່ນ້ອງເອີຍ ຄ່ຳມາແລ້ວ. ມື້ນີ້ກະບໍ່ໄດ້ຂາຍປານໃດພີ່ນ້ອງເນາະ ຢາກງຽບເຫງົາພີ່ນ້ອງເອີຍ. ນີ້ກະບ່າວຕ້າເພິ່ນມາຊື້ປີ້ງຊື້ລາບນຳ. ນ້ອງໃສ່ໄປລ້າງຖ້ວຍກ່ອນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ແລະ ຖ້ວຍຊາມມື້ນີ້ກະຫຼາຍຢູ່ພີ່ນ້ອງເນາະ. ກະບໍ່ນັ້ນປານໃດພີ່ນ້ອງເອີຍ ພວກກະເຝີເຂົ້າປຽກກະພໍໄດ້ຂາຍຢູ່ມື້ນີ້ ແຕ່ວ່າປີ້ງຊັ້ນຢາກງຽບໆ ພີ່ນ້ອງເນາະ. ລູກຄ້າກະ ໂອ້ຍ ຂ້າມໂຂງໄປນຳແມ່ເບິດລະບໍ່ ລູກຄ້າກະເນາະ. ເຈົ້າຂອງຮ້ານບໍ່ຢູ່ກະຢາກງຽບໆ ເຫງົາໆ ພີ່ນ້ອງເອີຍ. ມາພີ່ນ້ອງມາ ດຽວລ້າງຖ້ວຍລ້າງບ່ວງກ່ອນ ອະນາໄມກ່ອນ ພີ່ນ້ອງເອີຍ ຄ່ຳແລ້ວ. ໂອ້ຍ. ລ້າງຈອກກ່ອນພີ່ນ້ອງເນາະ ອັນດັບແລກເນາະ ເພື່ອບໍ່ໃຫ້ມັນຄາວພີ່ນ້ອງເອີຍ. ລ້າງຈອກແລ້ວກໍຈັ່ງລ້າງຖ້ວຍລ້າງບ່ວງ ໝໍ້ແຫ້ງແຕ່ກະໂປະລ້າງຕາມຫຼັງ. ໄຂໄດ້ບໍ່ບາດນີ້? ໃສ່ສະໄລ ໃສ່ສີລານໜ້ອຍໜຶ່ງ ເພາະວ່າມັນເປັນຄາບມັນພີ່ນ້ອງເອີຍ. ໂອ້ຍ ລືມເປີດພັດລົມເລີຍ. ຕຶບ ອ້າວ ເຂົ້າຮ້ານເບິດມື້ພີ່ນ້ອງເອີຍ ແຕ່ເຊົ້າແຫຼະມາກໍບໍ່ໄດ້ ແຕ່ວ່າບໍ່ໄດ້ຖ່າຍຄລິບຊື່ໆ ພີ່ນ້ອງເອີຍ. ມາຕັ້ງແຕ່ 7 ໂມງພີ່ນ້ອງເນາະ ເພາະວ່າແມ່ນ້ອງຫົວໃຈເພິ່ນຂ້າມໄປມຸກກໍແຕ່ 7 ໂມງ 7-8 ໂມງເຊົ້າ. ນີ້ຂາຍເຄື່ອງກັບພໍ່ພີ່ນ້ອງເນາະ ນ້ອງກະເພິ່ນບໍ່ມີລົດມາ ນ້ອງສາວນ້ອງຊາຍກະ ນ້ອງຫົວໃຈເອົາລົດມາພີ່ນ້ອງເອີຍ. ນ້ອງສາວກໍນ້ຳຮ້ອນລວກມືມື້ຄືນນີ້ ໃສ່ເພິ່ນມາຮ້ານກໍມາບໍ່ໄດ້ພີ່ນ້ອງເນາະ ເຈັບມື ນ້ອງສາວກໍໄດ້ ລວກຕົ້ມເຝີນີ້ແຫຼະພີ່ນ້ອງ ຕົ້ມເຝີຕົ້ມລ່ອນນີ້ແຫຼະ ແລະ ມັນຮ້ອນແຮງແລ້ວມັນລວກມືເພິ່ນ ເພິ່ນເລີຍປະຖ້ວຍແຕກເລີຍພີ່ນ້ອງເອີຍ. ກ່ອນທີ່ວ່ານ້ອງຫົວໃຈຊິໄປເຮືອນນ້ອງເບວມື້ຄືນນີ້. ເອີຍ ເປັນລູກຜູ້ຊາຍທີ່ທຳທຸກຢ່າງພີ່ນ້ອງເນາະ ນ້ອງຫົວໃຈເຮັດອີ່ຫຼີເດ້ພີ່ນ້ອງ ບໍ່ແມ່ນວ່າເວົ້າອັນນັ້ນເດ້ ບໍ່ແມ່ນເວົ້າອັນນັ້ນເດ້ ເຮັດທຸກຢ່າງອີ່ຫຼີ. ເຮັດຕັ້ງແຕ່ນ້ອຍໆ ນ້ອງຫົວໃຈກໍໄດ້ພີ່ນ້ອງເອີຍ ຫາເງິນຫາຄຳກໍແຕ່ນ້ອຍໆ. ແຕ່ກີ້ກໍຊັກເຄື່ອງໃຫ້ພໍ່ໃຫ້ແມ່ ແຕ່ວ່າດຽວນີ້ກໍຍັງດີຢ່າງໜຶ່ງພີ່ນ້ອງເນາະ ນ້ອງຊາຍ ນ້ອງຊາຍເພິ່ນກໍໃຫຍ່ແດ່ ເພິ່ນກໍເລີຍຮູ້ຈັກຄວາມແດ່ພີ່ນ້ອງເນາະ. ຖ້ວຍບ່ວງເຮືອນຊານກະເພິ່ນລ້າງເພິ່ນປັດພີ່ນ້ອງເນາະ ຊັກເຄື່ອງຊັກຂອງແທນ. ແຕ່ກີ້ ໂອ້ຍ ນ້ອງຫົວໃຈຮູ້ຈັກໄປວຽກຫາເງິນ ເມືອກໍໄດ້ຊັກເຄື່ອງຕາກເຄື່ອງອີກພີ່ນ້ອງ. ແຕ່ວ່າດຽວນີ້ໄຄຢູ່ ໃຫ້ນ້ອງຊາຍເຮັດພີ່ນ້ອງ. ຟັງເບິ່ງອາການແມ່ມື້ແລງພີ່ນ້ອງເນາະ ບາງເທື່ອຄັນວ່າແນວໃດ ດຽວຊິຖ່າຍຄລິບໃຫ້ເອັຟຊີເບິ່ງພີ່ນ້ອງເອີຍ. ໃຊ້ ຂ້ອຍຊິເອົາຖ້ວຍໄດ້ ບາດນີ້ຄືມາໄກແທ້ ຈັດຜິດແລ້ວພີ່ນ້ອງເນາະ ຈັດຜິດເລີຍ. ໂອ້ຍ ແທນທີ່ເອົາໂຕນີ້ໄປພຸ້ນ ເອົາໂຕນັ້ນມາພີ້ ນີ້ມາ ມາທັນ ນີ້ເອົາ. ໂອ້ຍ ລ້າງຖ້ວຍແລ້ວ ແລ້ວກໍເກັບຮ້ານໄດ້ນີ້ພີ່ນ້ອງເອີຍ ຄ່ຳແລ້ວເນາະ. ໄຄກວ່າຂາຍເຄື່ອງນີ້ ໄຄກວ່າເຮັດນາຢູ່ພີ່ນ້ອງ. ເຮັດນາໄຖນານີ້ ໂອ້ ຕາກແດດ ຍອມພີ່ນ້ອງ ຍອມແຕ່ນຳແດດນຳຫຍັງນີ້ແຫຼະ ເມື່ອຍ ເມື່ອຍຫຼາຍເຮັດນານີ້. ຖ້າໃຫ້ນ້ອງບັດໄຊເລືອກ ເລືອກໄດ້ລະຫວ່າງເຮັດນາກັບຂາຍເຄື່ອງ ເອົາຂາຍເຄື່ອງດີກວ່າພີ່ນ້ອງ. ຂາຍເຄື່ອງຍ້ອນເຮົາໄດ້ຢູ່ຮົ່ມ. ແຕ່ກໍຈຳເປັນພີ່ນ້ອງເນາະ ນາກໍໃກ້ແຕ່ແລ້ວແລ້ວ ຖ້າແຕ່ກ່ຽວບາດນີ້. ຄຶດຫຼາຍ ຄຶດຫຼາຍພີ່ນ້ອງເອີຍ ມັນຊິເຮັດແນວໃດ ແຕ່ກໍຢ່າມັນເນາະ ທຸກຢ່າງມີທາງອອກ ຄ່ອຍໆເປັນຄ່ອຍໆໄປ. ທຸກຢ່າງຕ້ອງດີກວ່ານີ້ ຖ້າເຮົາໄມ່ໝົດລົມຫາຍໃຈສາກ່ອນ. ເກີດເປັນຄົນກໍຕ້ອງສູ້. ຕົນຕ້ອງເປັນທີ່ເພິ່ງຂອງຕົນ ຄືເພິ່ນເວົ້າພີ່ນ້ອງເອີຍ. ຖ້າເຮົາບໍ່ເປັນ ຖ້າເຮົາເພິ່ງເຮົາເອງບໍ່ໄດ້ ກໍບໍ່ມີໃຜມາໃຫ້ເພິ່ງ ບໍ່ມີໃຜຊ່ອຍເຮົາໄດ້ຕະຫຼອດພີ່ນ້ອງເນາະ. ຊີວິດນີ້ເຮົາຕ້ອງຊ່ອຍຕົວເອງໃຫ້ໄດ້ຫຼາຍທີ່ສຸດ. ໂອ້ ຂາດນ້ຳມັນ. ບໍ່ໄດ້ຂຶ້ນເຊໂປນແຕ່ດົນແຫຼະພີ່ນ້ອງເນາະ. ໂອ້ຍ ຢາກຂຶ້ນເຊໂປນຢູ່ເດ້ນີ້ ເຮັດແນວໃດພີ່ນ້ອງເອີຍ. ໃຫ້ຂຶ້ນໄປກໍມີແຕ່ລາຍຈ່າຍແຫຼະ ລາຍໄດ້ຄືຊິຍາກພີ່ນ້ອງເອີຍ ລາຍເຂົ້າ ມີແຕ່ລາຍອອກ. ໂອ້ຍ ໃກ້ແລ້ວ ໃກ້ແລ້ວ. ລ້າງບ່ວງ ລ້າງເຫຼັກປີ້ງ ລ້າງໝໍ້ແຫ້ງ ແຕ່ກະໂປະເດ້. ອັນຕະລາຍແຕ່ລ້າງເຫຼັກປີ້ງພີ່ນ້ອງ ຄັນເຮົາຖູແຮງຫຼາຍກໍຢ້ານມັນບາດມືສະກອດເຫຼັກ. ໃສ່ອັນນີ້ ໂອ້ຍ. ຖູຄັກໆ ພີ່ນ້ອງເອີຍ ມັນຈັ່ງອອກ. ຢູທູບບໍ່ລອດອີ່ຫຼີກໍຊິໄດ້ໄປທຳງານຢູ່ໄທແຫຼະພີ່ນ້ອງ ໄປຫາຮັບຈ້າງລ້າງຖ້ວຍລ້າງບ່ວງ. ໂອ້ຍ ມີອ້າຍຢູ່ໄທຢູ່ພີ່ນ້ອງເອີຍ ເພິ່ນວ່າ ໄດ້ດີກໍມາຟຣີລອງເບິ່ງນະ. ຢາກໄປຢູ່ພີ່ນ້ອງເອີຍ ນ້ອງບັດໄຊກະ ແຕ່ກະໃຈເພິ່ນຈະເຮັດຢູທູບພີ່ນ້ອງເນາະ ອັນເມື່ອເຮົາເລືອກຫັ້ນນະ ຈັກຊິເຮັດໂຕໃດ ໃດກໍຢາກເຮັດ ໃຈເພິ່ນມັກຊ່ອຍເຫຼືອຄົນພີ່ນ້ອງເອີຍ. ລ້າງບ່ວງຂັ້ນຕອນທີສາມ ທີສີ່. ເມື່ອຍ ປວດກ້ານຄໍພີ່ນ້ອງ ນ້ອງໄຊເນາະ ຈັກຊິເຮັດແນວໃດຈັ່ງຊິເຊົາ. ແລ້ວກໍຂະມິບຕາ ຂະມິບຕາມັນແມ່ນເຮັດແຕ່ພີ່ນ້ອງ ມັນແບບຄ້າຍໆແບບ ຄືມີ ຊິວ່າແນວໃດ ແພ້ແສງບໍພີ່ນ້ອງເອີຍ. ຄັນວ່າໃສ່ແວ່ນແລ້ວໄຄເດ້ ນ້ອງບໍ່ໃສ່ ລອງໃສ່ແວ່ນລອງເບິ່ງ ແວ່ນຕົວທຳມະດານະ ຫາເງິນໄດ້ກ່ອນ ຈະຕັດແວ່ນພີ່ນ້ອງເນາະ ຈະຕັດແວ່ນ ໃສ່ແວ່ນກັນແສງກັນຫຍັງ ບໍ່ແມ່ນແວ່ນໃສ່ເທ່ໃສ່ໝວກ ເຂົ້າປາກ. ໄດ້ແລ້ວ ໄດ້ແລ້ວ. ໂອເຄ ຮຽບຮ້ອຍພີ່ນ້ອງເອີຍ ຮຽບຮ້ອຍ. ລ້າງໝໍ້ບັດນີ້ ໂອ້ຍ ອັນໝໍ້ກະຮຽບຮ້ອຍພີ່ນ້ອງເນາະ ບາດມືຊ້ຳບໍ່ຈັກນີ້ ຫູມັນຫັກ. ໂອ້ຍ ໝໍ້ກະເພເບິດ. ແຄ່ແຕ່ບໍ່ບາດບໍ່ເຂົ້າພີ່ນ້ອງເອີຍ. ສະກອດເຫຼັກຢູ່ໃນ ເຮົາຕ້ອງເອົາສະກອດເຫຼັກຂັດອອກ ຊິ ໝໍ້ໂຕນີ້ແມ່ໃຊ້ຕົ້ມຂີ້ພີ່ນ້ອງເນາະ ຂີ້ເພ້ຍ ຂີ້ເພ້ຍເນາະ ບໍ່ສຸ ຂີ້ເພ້ຍ. ແຕ່ກີ້ຕອນນ້ອງປາໄຊຢູ່ລ້າງປະຈຳ ກົ້ນໝໍ້ນີ້ບໍ່ໄດ້ດຳເດ້ພີ່ນ້ອງເອີຍ ປາຫຸກທຸກມື້. ດຽວນີ້ນ້ອງປາໄຊບໍ່ໄດ້ລ້າງ ບໍ່ມີຄົນລູກ. ຮຽບຮ້ອຍ ຍັງເຫຼັກປີ້ງ ຍັງເຫຼັກປີ້ງ ຍັງໝໍ້ເຝີ. ເອີຍ ຕ້ອງໄດ້ໄປຢູ່ຂ້າງພຸ້ນແລ້ວບາດນີ້. ອ່ະ ເຮັດເຈົ້າກ້ອງໄວ້ກ່ອນເນາະ ເພາະມັນໄດ້ຢູ່ຂ້າງພີ້ມັນ. ເຮົາກໍຕ້ອງເອົາກ້ອງມາຂ້າງພີ້ປະ. ແປັບໜຶ່ງ ມັນບໍ່ມີຕາກ້ອງເດ້ພີ່ນ້ອງເອີຍ. ໂອເຄ ໂອ້ຍ ສູ້ເວີຍ ເພື່ອຕົວເຮົາເອງ. ທີແລກແມ່ນ້ອງປາໄຊເພິ່ນວ່າຊິພັກ ຊິຢຸດຮ້ານນະພີ່ນ້ອງ ແຕ່ນ້ອງປາໄຊວ່າບໍ່ຢຸດກໍຢ່າ ຄັນຢຸດໂພດ ຫົວ ມັນພໍໄດ້ຢູ່ນະ ຊິພໍຂາຍຢູ່ ຄັນຢຸດໂພດ ຫົວ ໂຈະໄປກໍບໍ່ໄດ້ເງິນເດ້ພີ່ນ້ອງເນາະ ເສຍເງິນນີ້ຊ້ຳໄປກວ່າ. ນ້ອງປາໄຊກໍເລີຍວ່າອາສາຂາຍໃຫ້ແມ່ມັນ ພໍໄດ້ເງິນຊື້ຄຣີມທາໜ້າພີ່ນ້ອງເນາະ ຄຣີມທາໜ້າກໍເບິດ ເງິນກໍເບິດຊ່ວງນີ້ ວິວກໍບໍ່ຄ່ອຍຂຶ້ນປານໃດພີ່ນ້ອງເນາະ. ງ່າຍເດ້ນ້ອງຊາຍລ້າງຖ້ວຍ. ນີ້ ຫາຍາກແລ້ວ ຊາຍລ້າງຖ້ວຍມື້ນີ້ ຊ່ອຍວຽກພໍ່ວຽກແມ່. ລະມັດລະວັງ ພີ່ນ້ອງເຮົາ ລ້າງຖ້ວຍຫີນນີ້ ຢ້ານມັນແຕກ ຫຼຸດມືນີ້ຄືຮຽບຮ້ອຍ ເຮັດແຮງກໍຮຽບຮ້ອຍ. ຕ້ອງລະມັດລະວັງສຸດໆ. ຮຽບຮ້ອຍ ຈານບາດນີ້. ໂອ້ຍ ປວດຫຼັງ ປວດຫຼັງປວດແອວ. ເກັບບ່ວງໄປໄວ້ກ່ອນບາດນີ້ພີ່ນ້ອງ ຕອນສຸດທ້າຍ ແລ້ວກໍເອົາເຫຼັກປີ້ງມາໄວ້ ແລ້ວກໍອະນາໄມອັນນີ້ພີ່ນ້ອງເນາະ. ດຽວໂຈະກ້ອງໄວ້ກ່ອນໜ້ອຍໜຶ່ງ ດຽວເອົາເຫຼັກປີ້ງມາລ້າງກ່ອນ. ໂອເຄ ມາ ລ້າງເຫຼັກປີ້ງບາດນີ້ ລ້າງເຫຼັກປີ້ງ ລ້າງກະສອບກະຊາມ. ປຶບ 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 ເພີ່ມສະກັອດກ່ອນ ເພື່ອໃຫ້ມັນລ້າງສະບາຍ. ນີ້ ໃສ່ແບບນີ້ພີ່ນ້ອງ ໃຫ້ມັນໃຫຍ່ໆ ຈັ່ງບໍ່ຖືກມື. ຊຸບ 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 ລ້າງອັນນີ້ກ່ອນເດີ ລ້າງກະຊາມກ່ອນ. ຜັດມັນຈັ່ງບໍ່ເປັນຂີ້ໄຄ ມັນຈັ່ງບໍ່ເກີບ. ຂ້າງນອກຂ້າງໃນ ນີ້ ຈະໄດ້ເປັນຂີ້ໄຄມັນເກີບ. ອຶບ ນີ້ກໍຄືກັນ. ຮຽບຮ້ອຍ ໄລ່ກ່ອນ. ນີ້ ລາຍຕາເລີຍເນາະ. ເອີຍ ຍັງເອົາຕົວນີ້ ໂອເຄ ເຖິງເວລາຂັດເຫຼັກປີ້ງ ຕົວນີ້ຕ້ອງລະວັງແດ່ໜ້ອຍໜຶ່ງເລີຍ ເຮັດຫຼິ້ນບໍ່ໄດ້ ຕົວນີ້ປາດມື. ຕ້ອງຂັດໃຫ້ແຮງ ສະແລັບບໍ່ອອກ. ໃສ່ ເປັນສອງອັນສຸດທ້າຍ. ປາກ ເຂົ້າປາກພີ່ນ້ອງ. ໂອ້ ໂອເຄ ຮຽບຮ້ອຍເນາະພີ່ນ້ອງເນາະ. ໄລ່ປະມານນີ້. ໄປພີ່ນ້ອງເອີຍ ລ່ຳລາກ່ອນເດີ ຈັ່ງວ່າກັນໃໝ່. ຢູ່ດີມີແຮງພີ່ນ້ອງ ຂອບຄຸນຫຼາຍທີ່ເຂົ້າມາຊົມເນາະ. ສຸກໝັ້ນລ່ຳລວຍ ສະບາຍດີພີ່ນ້ອງ ສະບາຍດີ.